ສະບາຍດີທຸກຄົນ, ມື້ນີ້ພາມາເຮັດຂະໜົມອຶ່ງເດີ. ຜູ້ໃດສົນໃຈກໍມາເຮັດນຳກັນເລີຍ. ອື່ນກໍມາກຽມນ້ຳກ່ອນ. ນ້ຳນັ້ນກໍຈະມີໄຂ່ໜຶ່ງໜ່ວຍ, ນົມ 50 ml, 50 ml ລວມກັນທັງເບິດເປັນ 100. ຕີໄຂ່ກັບນ້ຳຂອງເຮົາ. ຫຼັງຈາກໄດ້ນ້ຳແລ້ວ ເຮົາກໍຈະມາປະສົມແປ້ງ. ແປ້ງສາລີອະເນກປະສົງໄປສອງຄັບ, ນ້ຳຕານໄປເຄິ່ງຄັບ ຫຼືວ່າຫ້າບ່ວງ. ຫຼັງຈາກນັ້ນກໍໃສ່ຜົງຟູໄປໜຶ່ງບ່ວງໂຕະ. ຜູ້ໃດບໍ່ມີຜົງຟູກໍໃສ່ເບກກິງພາວເດີ ແລ້ວກໍໃສ່ເກືອລົງໄປເຄິ່ງບ່ວງກາເຟ ແລ້ວກໍຄົນແປ້ງກັບນ້ຳຕານໃຫ້ເຂົ້າກັນດີກ່ອນ. ຈາກນັ້ນກໍເອົານ້ຳທີ່ເຮົາປະສົມໄຂ່ເມື່ອກີ້ນີ້ລົງມາໃສ່, ທະຍອຍໆໃສ່ລົງໄປເນາະ. ບໍ່ຟ້າວໃສ່ນ້ຳເບິດບາດດຽວ, ໃຫ້ໃສ່ເທື່ອລະໜ້ອຍ ເພາະວ່າແປ້ງແຕ່ລະຍີ່ຫໍ້ຈະບໍ່ຄືກັນ. ຖ້າຫາກວ່າແຫຼວເກີນໄປກໍບໍ່ຕ້ອງໃສ່ເບິດນ້ຳນັ້ນ. ຖ້າຫາກວ່າຜູ້ໃດແປ້ງແຫ້ງເກີນໄປກໍໃສ່ເບິດເນາະ. ກໍຈະຄົນແປ້ງໄປແບບນີ້. ແຕ່ຖ້າຫາກວ່າແປ້ງຜູ້ໃດແຫຼວເກີນໄປ ກໍຕື່ມແປ້ງໃສ່ອີກ. ແລ້ວກໍຈະຄົນໆໄປແບບນີ້ເລີຍ ໃຫ້ໄດ້ປະມານນີ້ເດີພີ່ນ້ອງ, ບໍ່ໃຫ້ແຫຼວໂພດ. ຫຼັງຈາກນັ້ນກໍໃຊ້ມືນວດເລີຍ. ນາງກໍຈະນວດໄປນວດໄປຈົນແປ້ງຈັບຕົກເປັນກ້ອນເນາະ. ຕອນນີ້ຍັງແຫຼວຢູ່, ຈະໄດ້ປະມານນີ້ເດີ. ແລ້ວເອົານ້ຳມັນມາໃສ່ໜຶ່ງບ່ວງ, ນ້ຳມັນພືດທຳມະດາເລີຍ. ແລ້ວກໍມານວດນ້ຳມັນກັບແປ້ງໃຫ້ເຂົ້າກັນອີກເທື່ອໜຶ່ງ, ນວດໄປນວດໄປ. ໃສ່ຖົງມືນີ້ຈະຍາກໆໜ້ອຍໜຶ່ງ ເພາະວ່າແປ້ງຈະຕິດຖົງມື, ແຕ່ວ່າໃຊ້ມືທຳມະດາ ແປ້ງຈະບໍ່ຕິດມື. ຫຼັງຈາກທີ່ນວດແປ້ງແລ້ວແລ້ວ ກໍຈະປະໄວ້ປະມານ 5 ຫາ 6 ຊົ່ວໂມງ ຫຼືຜູ້ໃດບໍ່ມີເວລາກໍເຮັດຂ້າມຄືນເລີຍກໍໄດ້ຄືກັນ. ເຮັດກາງຄືນແລ້ວມາທອດຕອນເຊົ້າ. ຈາກທີ່ຜ່ານໄປ 6 ຊົ່ວໂມງ ກໍຈະເອົາແປ້ງມາລີດ, ແປ້ງນວນ ຫຼືວ່າແປ້ງສາລີອະເນກປະສົງລົງມາກ່ອນເນາະ ເພາະວ່າຈະເອົາແປ້ງຂະໜົມລົງມາ, ບໍ່ໃຫ້ແປ້ງຂະໜົມຕິດກັບຖາດ ຫຼືວ່າໂຕະທີ່ເຮົາລີດ. ຈາກນັ້ນກໍມາແບ່ງແປ້ງອອກເຄິ່ງຕໍ່ເຄິ່ງ ແລ້ວເອົາເຄິ່ງໜຶ່ງມາເຮັດກ່ອນ. ກໍຈະລີດໄປເຮັດຍາວໆແບບນີ້ ແລ້ວກໍຈຶ່ງມາຕັດ, ຕັດໃຫ້ກ້ອນຊ່ຳໆກັນ ທໍ່ໆກັນເນາະ. ຂະໜົມຂອງເຮົາຈຶ່ງອອກມາທໍ່ໆກັນ. ຫຼັງຈາກທີ່ຕັດແປ້ງທໍ່ໆກັນແລ້ວ ກໍຈະມ້ວນໆແປ້ງເປັນກ້ອນມົນໆແບບນີ້ ເພາະວ່າເວລາທີ່ຈະເອົາໄປໂຮຍກັບງາ ຈະງ່າຍກວ່າ. ຈະເອົາໄປນາບກັບງາ ໃຫ້ງາຕິດ. ບໍ່ຟ້າວເອົາແປ້ງນວນລົງໃສ່ເທື່ອ. ຫຼັງຈາກທີ່ໄປຕິດກັບງາແລ້ວ ເອົາແປ້ງໄປຈ້ຳກັບງາແລ້ວ ໃຫ້ມາແຜ່ແບບນີ້, ແຜ່ໆອອກແບບນີ້ເລີຍ. ແລ້ວເອົາແປ້ງນວນຫັ້ນໂຮຍໆໃສ່ເທື່ອລະໜ້ອຍ, ບໍ່ໃຫ້ແປ້ງຕິດກັບໄມ້ທີ່ລິ້ງແປ້ງນັ້ນ. ຈະໄດ້ປະມານນີ້ເດີພີ່ນ້ອງ. ນາງກໍຈະເຮັດໄວ້ແບບນີ້ເລີຍ. ເອົາແປ້ງນັ້ນໄປຕິດກັບງາກ່ອນ, ຫຼັງຈາກນັ້ນກໍເອົາມືມາທາບໆໃສ່ ແທບໆໃສ່ ໃຫ້ແປ້ງແປະໆລົງ. ແລ້ວຫຼັງຈາກນັ້ນກໍເອົາໄມ້ລິ້ງມາລິ້ງໃສ່. ເວລາລິ້ງອອກມາໃຫ້ໄດ້ແປະໆແບບນີ້ເລີຍ. ແລ້ວນາງກໍຈະໄປກຽມທອດ. ເວລາກ່ອນຊິທອດ ໃສ່ນ້ຳມັນໃນໝໍ້, ເປີດໄຟແຮງກ່ອນ, ໃຫ້ນ້ຳມັນຮ້ອນສຸດໆ ແລ້ວຈຶ່ງຜ່ອນໄຟລົງມາ ໄຟກາງຄ່ອນອ່ອນ. ຫຼັງຈາກນັ້ນກໍມາເຊັກນ້ຳມັນ ໂດຍການເອົາໄມ້ທູຈຸ່ມລົງໄປໃນໝໍ້ນ້ຳມັນ. ຖ້າໄມ້ທູຟົດໆ ໃຫ້ເອົາເສດແປ້ງລົງມາໃສ່. ຖ້າແປ້ງລອຍຂຶ້ນມາແລ້ວບໍ່ໄໝ້ ນ້ຳມັນຂອງເຮົາກໍໄດ້ແລ້ວ. ຫຼັງຈາກນັ້ນກໍມາເລີ່ມການທອດ. ແປ້ງທີ່ເຮົາລິ້ງແລ້ວແລ້ວ ແປະແລ້ວເນາະ ມາໃສ່ໝໍ້ນ້ຳມັນຮ້ອນໆເລີຍ. ເອົາໄມ້ທູຫັ້ນເຄ່ຍໆໆ ຄົນໄປ ແລ້ວກໍປີ້ນກັບແບບນີ້ ແລ້ວກໍໃຊ້ໄມ້ທູຫັ້ນຕົບໆໆແບບນີ້ເລີຍ ເພື່ອຈະໃຫ້ແປ້ງຫັ້ນຟູອອກ. ໃຊ້ມືດຽວ, ທຳມະດາແລ້ວຕ້ອງໃຊ້ສອງມືເດີພີ່ນ້ອງ, ສອງໄມ້ທູ. ໃຫ້ເອົາທູຫັ້ນແຕະໆໆໃສ່ ແປ້ງຂອງເຮົາຈຶ່ງຟູຂຶ້ນມາ. ມາລອງເຮັດສອງມື, ຖ້າໃຫ້ແປ້ງຟູຂຶ້ນມາກ່ອນ, ຫຼັງຈາກນັ້ນຈະປີ້ນທາງລຸ່ມຂຶ້ນມາທາງເທິງ ເພື່ອຈະໃຫ້ແປ້ງທາງລຸ່ມຫັ້ນຟູອອກ. ມືກະບັງໄວ້ເນາະພີ່ນ້ອງ, ໂທດຂໍອະໄພຫຼາຍໆ. ຫຼັງຈາກນັ້ນກໍຈະໄດ້ແປ້ງປະມານນີ້ເລີຍ. ບໍ່ເຫັນປານໃດເນາະພີ່ນ້ອງ. ນີ້ເຫັນແລ້ວ ເຫັນແລ້ວພີ່ນ້ອງນີ້. ຂໍໂທດຂໍອະໄພນຳມືທີ່ບັງແປ້ງໄວ້. ອາດຈະທອດເທື່ອລະກ້ອນເດີພີ່ນ້ອງ, ເພາະວ່າທອດສອງກ້ອນໃນໝໍ້ດຽວຫັ້ນມັນບໍ່ໄດ້ ເພາະວ່າໝໍ້ນັ້ນແຄບເກີນໄປ. ແຕ່ຖ້າຫາກຜູ້ໃດໝໍ້ໃຫຍ່ກວ່ານີ້ ກໍສາມາດທອດໄດ້ສອງກ້ອນບາດດຽວ. ນາງຫັ້ນມີໝໍ້ນ້ອຍແບບນີ້ ທອດສອງກ້ອນບາດດຽວນະ ມັນຈະແຄບໂພດ, ຈະເຮັດໃຫ້ແປ້ງຫັ້ນບໍ່ຟູປານໃດ. ໂຕໜຶ່ງຫັ້ນ ກໍຈະໃຊ້ວິທີທອດກ້ອນດຽວໄປເລີຍໆ ກວ່າແປ້ງຂອງເຮົາຈະເບິດເນາະ. ທອດເທື່ອທຳອິດມັນກໍຈະບໍ່ຟູປານໃດ ເພາະວ່າເຮົາຈະບໍ່ຮູ້ເທັກນິກອີ່ຫຍັງຫັ້ນນະ. ໄປເທື່ອທີສອງ ເທື່ອທີສາມ ກ້ອນທີສອງ ກ້ອນທີສາມ ແລ້ວກໍຈະຮູ້ເທັກນິກແລ້ວວ່າຕ້ອງເຮັດແບບໃດແບບໃດ. ຂະໜົມຂອງເຮົາກໍຈະອອກມາຟູງາມໆ. ບາງກ້ອນນາງກໍທອດກໍບໍ່ຢາກຟູປານໃດ, ແຕ່ວ່າສ່ວນຫຼາຍກໍຟູເບິດ, ຟູໆແບບນີ້ເລີຍພີ່ນ້ອງ. ບໍ່ໄດ້ຈັບເວລາເນາະ, ແຕ່ວ່າທອດໄປຈົນກວ່າຂະໜົມຂອງເຮົາຈະເຫຼືອງງາມ. ຂະໜົມຟູເຕັມທີ່ແລ້ວໃຫ້ປະໄວ້ບຶດໜຶ່ງກັບດ້ານ. ຂະໜົມຂອງເຮົາກໍໜ້າຕາຈະອອກມາແບບນີ້ເລີຍ. ທອດເທື່ອທຳອິດ ກໍຟູໆແບບນີ້. ຈາກເຮັດແລ້ວໄປປະມານ 10 ກ້ອນ ຍັງເຫຼືອຢູ່ໜ້ອຍດຽວ ເພາະວ່າຍ່າ ພໍ່ປູ່ ຜົວ ເຂົາເຈົ້າມັກກິນ ແຊບຫຼາຍວ່າຊັ້ນ. ເບິດໄປປະມານ 10 ປາຍກ້ອນ ທອດບໍ່ແລ້ວເທື່ອ. ຫຼັງກໍຈະກັບໄປທອດໃຫ້ມັນແລ້ວເນາະ. ແປ້ງທີ່ທອດແລ້ວແລ້ວກໍຈະໄດ້ປະມານນີ້ເດີພີ່ນ້ອງ, ຟູໆກວງໆທາງໃນ, ແປ້ງບໍ່ໜາ, ແຊບໆພີ່ນ້ອງ. ໄວ້ກິນກັບກາເຟຕອນເຊົ້າ ຫຼືວ່າຈະເອົາມາຈ້ຳນົມກິນຫຼິ້ນຕາມຕ້ອງການໄດ້ເລີຍ. ລົດຊາດນັ້ນຫອມຫວານ ຄ້າຍຄືເຂົາເຈົ້າທອດຕາມຕະຫຼາດບ້ານເຮົາເລີຍ. ເທື່ອທຳອິດເນາະ ກໍຈະໄດ້ປະມານນີ້, ກໍຈະພັດທະນາຕົວເອງໄປເລື້ອຍໆ. ຂອບອົກຂອບໃຈທຸກໆທ່ານທີ່ເຂົ້າມາຮັບຊົມຄລິບເດີ. ຄລິບນີ້ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ລາແລ້ວ ສະບາຍດີ.